ສະບາຍດີ, ຂ້າພະເຈົ້ານາຍສະລາວຸດ ລາດໄພ. ມື້ນີ້ຂ້າພະເຈົ້າຊິມາອ່ານພາສາລາວໃນຫົວຂໍ້ ອາຫານລາວ. ອາຫານລາວຫຼາຍຊະນິດແມ່ນຄ້າຍຄືກັນກັບອາຫານອີສານໃນປະເທດໄທ. ໂດຍທົ່ວໄປ, ອາຫານລາວບໍ່ຄ່ອຍມີລົດຊາດເຜັດ, ລົດຊາດທຳມະຊາດຫຼາຍ. ເຄື່ອງປຸງຕົ້ນສະບັບໃຊ້ພຽງແຕ່ເກືອ. ໃນປັດຈຸບັນ, ຄົນລາວທົ່ວປະເທດນິຍົມໃຊ້ແປ້ງນົວຫຼາຍຂຶ້ນ. ອາຫານລາວແຕກຕ່າງກັນໄປຕາມແຕ່ລະພາກພື້ນ ແລະ ຍັງຄົງມີອິດທິພົນຂອງອາຫານການລ່າເມືອງຂຶ້ນຂອງຝຣັ່ງ ແລະ ຍັງເປັນທີ່ນິຍົມໃນລາວ, ໂດຍສະເພາະເຂົ້າໜຽວ ຫຼື ເຂົ້າຈີ່ລາວ ທີ່ເຮັດດ້ວຍເຂົ້າຈີ່ຝຣັ່ງ, ບັນຈຸຂະໜົມຕ່າງໆ ເຊັ່ນ ຊີ້ນໝູຫວຽດ, ໝູຈືນ, ໝູຈັນ, ແຈ່ວບອງ ແລະ ຜັກສົດ, ຊຶ່ງແຕກຕ່າງກັນໄປຕາມແຕ່ລະພາກ. ເຝີແມ່ນອາຫານຈານດ່ວນທີ່ມີຢູ່ທົ່ວທຸກເມືອງ. ເບິ່ງຄືເຝີນ້ຳໃສຂອງໄທ, ນິຍົມໃສ່ຊີ້ນເພື່ອເພີ່ມລົດຊາດ ແລະ ຜັກສົດເປັນອາຫານຂ້າງ, ປຸງລົດດ້ວຍນ້ຳໝາກນາວ, ກະປິ, ໝາກເຜັດ ແລະ ນ້ຳປາ. ຈະແຊບໆ ຖ້າໃສ່ນ້ຳໝາກເຜັດ.